ກຳລັງຫາມພາວເວີແອມຢູ່ ສາມສີ່ແທ່ນພາວເວີແອມ ແກະເບດແກະ ໜ່ວຍທີຫົກແລ້ວ ບັດນີ້ຕູ້ເບດ ດອກ 18 ທັງໝົດ ສູດເກົ່າ ແຕ່ມາສາມໜ່ວຍນີ້ ວອຍຫ້ານະ ວອຍ 5,500 ວັດ ສຳລັບສາມໜ່ວຍນີ້ ຖືກແລ້ວ. ໃສ່ ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ ສະບາຍດີເດີ. ຫຼັງຈາກທີ່ສາລີລົງຄລິບຢູ່ທີ່ເຮືອນນ້ອງດາ ບ້ານປ່າຈະຕຽນ ເຂດເມືອງນອງ ກັບມາໃນເຂດເມືອງເຊໂປນຕອນນີ້ ກັບມາໃນຄລິບງານແຕ່ງອີກຄັ້ງໜຶ່ງ ງານກິນດອງ ມາກັບໝູ່ເພື່ອນສາລີວົງທອງມິວສິກ ອີກຄັ້ງໜຶ່ງໃນຊ່ວງນີ້ເດືອນນີ້ພີ່ນ້ອງ. ບ້ານຫ້ວຍຈັງ ເຂດເມືອງເຊໂປນ ຈຸດນີ້ ບ້ານຫ້ວຍຈັງ ຢ້ຳອີກຄັ້ງໜຶ່ງ ສະຖານທີ່ເຮືອນເຈົ້າສາວທາງໜ້ານັ້ນແຫຼະ ຈຸດກາງໂຕະກາງເຕັນ. ດຽວຊິເຂົ້າໄປລົດກ່ອນ ໝູ່ເລີຍເດ້ ໝູ່ເລີຍ ປ່ຽນໄປກີ່ເບີນ. ດຽວຊິເຂົ້າໄປຂ້າງໃນກ່ອນພີ່ນ້ອງ ເກັບພາບໃຫ້ພີ່ນ້ອງໄດ້ເຫັນອີກໜຶ່ງຄລິບງານກິນດອງ ບັນຍາກາດງານກິນດອງໃນຈຸດນີ້ ງານແຕ່ງງານ ເຈົ້າບ່າວກໍຢູ່ທີ່ເຂດເມືອງເຊໂປນ ເຜົ່າບຣູທັງສອງ. ໂອ້ ສະຖານທີ່ງານແຕ່ງງານ ສະຖານທີ່ກາງໂຕະກາງເຕັນນັ້ນລະ ເຮືອນເຈົ້າພາບຝ່າຍຍິງຫຼັງນີ້ລະ ລົດເຄື່ອງສຽງກຳລັງມາ. ໄປແລ້ວບາດນີ້ ເອົາ ຄົນຫຼາຍນະ ດອງຊ່ວງເດືອນນີ້. ລໍໄປໄດ້ເລີຍຕິບໍ່? ໂອ້ ພີ່ນ້ອງ ເກັບພາບຫຼາຍສ່ວນຫຼາຍບ່ອນໄປນຳ ອີກຄັ້ງໜຶ່ງ ງານກິນດອງ ງານແຕ່ງງານ. ດົນແລ້ວບໍ່ໄດ້ອອກງານ ຕັ້ງແຕ່ສົງການນະ ວົງທອງມິວສິກນີ້ ຕັ້ງແຕ່ສົງການພຸ້ນແຫຼະ ສາລີຖ່າຍທຳໄດ້ບາງຊ່ວງບາງຕອນ. ອັນນີ້ກໍກັບມາໃນບ້ານຫ້ວຍຈັງ ເຂດເມືອງເຊໂປນອີກຄັ້ງໜຶ່ງ. ດຽວຊິຕັ້ງຕູ້ກ່ອນພີ່ນ້ອງ ມື້ນີ້ກໍມາກັນສອງສາມສີ່ຄົນເດ້. ບາດນີ້ ຄ່ອຍເຂົ້າມາສະຖານທີ່ຕັ້ງ ເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງ ເທົ່າທີ່ສາລີຖ່າຍທຳໄດ້ ແລະ ເກັບພາບໄດ້ ຈົນຮອດມື້ອື່ນເປັນມື້ເມືອ ໃນງານງານນີ້ພີ່ນ້ອງເນາະ. ນີ້ແຫຼະເຮືອນເຈົ້າພາບຝ່າຍຍິງ ຊຸນລະມຸນວຽກ ເອື້ອຍນ້ອງພາກັນເຮັດຢູ່ເຮັດກິນໃນທາງນີ້ ຖ້ວຍໝໍ້ ພາກັນເຮັດຢູ່ເຮັດກິນອາຫານ. ໃນເທິງນີ້ມີສຽງປົກປັກປົກປັກ ເຂົາໜ້າຈະເຮັດຢູ່ເຮັດກິນອາຫານໃນບາງຈຸດບາງສ່ວນບາງຕອນນັ້ນແຫຼະ ຕ້ອນຮັບແຂກທີ່ມາຮ່ວມໃນງານ ໃນງານແຕ່ງ ກໍຖືວ່າຄ້າຍກັບຈຸດອື່ນ ງານອື່ນຄືກັນ ຄ້າຍກັບງານດອງບ້ານອື່ນຄືກັນນີ້ ນຳຖ້ວຍໝໍ້ພາກັນເຮັດຢູ່ເຮັດກິນນີ້ເດ້ ນຳໃສ່ນຳກິນຕ່າງໆ ນີ້ ເຈົ້າບ່າວຢູ່ທີ່ບ້ານຄູນ ບ້ານຄູນເປັນບ້ານທີ່ສາລີເຄີຍຖ່າຍທຳຄລິບກ່ຽວກັບງານແຕ່ງ ນີ້ ເພິ່ນຕົ້ມອາຫານ ຕົ້ມອັນນັ້ນພີ່ນ້ອງ ນີ້ໝໍ້ໃຫຍ່ ນີ້ ອັນນີ້ກໍນຳອີກຝັ່ງໜຶ່ງ ອັນນີ້ທີມງານເຄື່ອງສຽງ ໂອ້ ມາຄັ້ງແລກໃນງານບາດນີ້ ເອົາລົງເຄື່ອງສຽງໄປ ເອົາລົງໄມ ເອົາລົງຫຍັງ ໂອ້ ເຈີກັນໃນງານເຄື່ອງສຽງ ບ້ານບວງເພິ່ນ ນີ້ ເຕົາຟອກເຕົາໄຟ ດັງຟືນດັງໄຟ ອີກຄັ້ງໜຶ່ງງານກິນດອງພີ່ນ້ອງບາດນີ້. ສາລີຊິເອົາລົງເຄື່ອງສຽງໃນເວລາໜ້າຈະຢູ່ໃນ 4 ໂມງນະ ຕອນນີ້ນະ 4 ໂມງ 3-4 ໂມງແລງໆແລ້ວ ຊິທັນ ມື້ນີ້ມາຫົກໜ່ວຍເດີ ເບດສາມ ກາງຫົກບາດນີ້ ລຸ້ນນຳກັນພີ່ນ້ອງ. ນີ້ແຫຼະເຮືອນເຈົ້າພາບຫຼັງນີ້ລະ ເອົາລົງເຄື່ອງສຽງກ່ອນ ຕໍ່ໄຟກ່ອນພີ່ນ້ອງ ອະນຸຍາດຕໍ່ເຄື່ອງສຽງຕ່າງໆ. ກຳລັງຫາມພາວເວີແອມຢູ່ ສາມສີ່ແທ່ນພາວເວີແອມ ແກະເບດແກະກາງ ຊຸດເກົ່າສຳລັບພາວເວີແອມ. ສະຖານທີ່ຕັ້ງວາງພາວເວີແອມ ຕ້ອງຢູ່ທາງໜ້າພີ່ນ້ອງ ການເປີດຕູ້ຫຼັກສູດ ຕ້ອງໄດ້ຟັງສຽງທີ່ຊັດເຈນ. ຈຶ່ງສາມາດປ່ອຍເບສປ່ອຍກາງທີ່ໂອເຄໄດ້. ຄັນຢູ່ທາງຫຼັງມັນຈະກໍປ່ອຍຍາກ ເປີດຍາກ ເປີດໄດ້ຢູ່ ແຕ່ວ່າຊິໄດ້ຍິນສຽງທີ່ດີງາມໃນຫູ ແຕ່ສຳຜັດສຽງທີ່ພໍດິບພໍດີນະຍາກ. ເອົາ ມື້ນີ້ກໍມາສູດເອັບຮົນຄືເກົ່າ ຕາມເຄີຍ ແຕ່ມີຂໍ້ແຕກຕ່າງກໍຄືປ່ຽນດອກ ປ່ຽນວອຍໃໝ່ແລ້ວ. ໂຕນີ້ປ່ຽນວອຍໃໝ່ແລ້ວ. ນີ້ບັດນີ້ ນີ້ແຫຼະສຽງເບສພີ່ນ້ອງ. ບັດນີ້ໜ່ວຍທີຫົກແລ້ວ ບັດນີ້ຕູ້ເບສ ດອກ 18 ທັງໝົດ ສູດເກົ່າ ແຕ່ມາໃນລະບົບເອັບຮົນທັງໝົດ ດອກ 18 ດອກໂຄງລໍ້ທັງໝົດ. ແຕ່ມີຂໍ້ດີຕາມທີ່ສາລີເວົ້າແຫຼະ ອັນນີ້ນີ້ດອກວອຍຫ້າເດ້ ດອກວອຍຫ້ານີ້ສາມດອກໃນວົງນີ້ນະ. ເອົາ ເອົາ ບາດນີ້ໃສ່ຮັດສາຍສະລິງກ່ອນ ມີແຕ່ເອົາລົງສຽງກາງ ເອົາຂຶ້ນສຽງກາງ ສາມໜ່ວຍ ໜ່ວຍລະສອງດອກ. ສຽງກາງຂຶ້ນແລ້ວບາດນີ້ ເບສກໍຄົບແລ້ວ. ສູດນີ້ນີ້ ຕັ້ງສູດນີ້ນີ້ ໜ້າຈະເປັນຄັ້ງທີສອງແລ້ວລະບາດນີ້ ຫຼັງຈາກວິດສົງການລະ ຜ່ານມາຫຼາຍມື້ເຕີບ ອັນນີ້ຍັງບໍ່ຮອດເດືອນດອກ. ກາງດອກ 12 ສູດເກົ່າ ຄານີ້ຫົກດອກ ສາມໜ່ວຍ ແຫຼມ ສີ່ ຫ້າ ຫົກ ສີ່ ຫ້າ ຫົກ ເຈັດ ສຳລັບສຽງແຫຼມ ເບສຫົກ ສາມໜ່ວຍນີ້ ວອຍຫ້ານະ ວອຍຫ້າ 1500 ວັດ ສຳລັບສາມໜ່ວຍນີ້. ພີ່ນ້ອງເນາະ ໃຫ້ພີ່ນ້ອງເຂົ້າໃຈ ໃນນີ້ດອກໃໝ່ ດອກໃໝ່ ດອກເກົ່າດອກໜຶ່ງ ແລ້ວຊັ້ນລຸ່ມນີ້ກະຄານີ້ ໂຄງລໍ້ລຸ້ນເກົ່າໆ ແລ້ວກະ PR ຕົວນີ້ PR ກຳລັງຢູ່ໃນຂັ້ນຕອນຮັດສາຍສະລິງຢູ່ນີ້ ທີມງານ. ເອົາເລີຍ ຮັດເລີຍ ຮັດເລີຍ. ໂອເຄ ບາດນີ້ ເອົາ ໜ້າຈະແໜ້ນຢູ່ດອກບາດນີ້. ເອົາ ແລ້ວກໍຕໍ່ສາຍສະປິກຄອນນີ້ແຫຼະ. ຖ້າຜູ້ໃດທີ່ບໍ່ເຄີຍເຫັນສູດນີ້ ກໍໃຫ້ພີ່ນ້ອງໄດ້ເຂົ້າໃຈ ເອັບຮົນ ຕູ້ເອັບຮົນ. ໂອ້ ທາງນີ້ຄະ ເລີ່ມທຳອາຫານແລ້ວ ເພິ່ນສັດແບ້ກິນມື້ແລງ. ຕົວນີ້ບໍ່ໄດ້ໃສ່ ຕົວນີ້ເຫຼືອແຫຼະ ເພາະວ່າກາງນີ້ແປດນະ ໃສ່ຕົວນີ້ກໍເຫຼືອໆແຫຼະ ເອົາຂຶ້ນເກົ່າ ຂຶ້ນລົດຄືເກົ່າບາດນີ້. ເອົາ ຊິໄດ້ຕໍ່ ຊິໄດ້ອັນ ເວລາໜ້າຈະ 4 ໂມງແລ້ວລະຕອນນີ້. ນີ້ລະເຄື່ອງປຸງຊຸດເກົ່າ ທີມງານບາດນີ້ ປ່ອຍສຽງ ເຊັກສຽງແລ້ວພີ່ນ້ອງ. ຕອນນີ້ສຽງເບສຂຶ້ນກ່ອນ ຊິໄດ້ລອງສຽງຈົນໂອເຄພຸ້ນແຫຼະ ຈຶ່ງຊິໄດ້ປ່ອຍຄົບຊຸດກາງແຫຼມເບສ. ສຳລັບສຽງນີ້ກະນີ້ແຫຼະ ດຽວຊິໄດ້ ຊິໄດ້ໃຫ້ເຫັນຊັດເຈນເລີຍບາດນີ້ ປະມານນີ້. ດຽວຕໍ່ສາຍອັນນີ້ກ່ອນ ກໍເລີຍຕໍ່ສາຍອັນນີ້ກ່ອນ ສາຍສຽງກາງ. ເອົາ ສາລີຕໍ່ນີ້ແລ້ວຮຽບຮ້ອຍເດ້. ຝັ່ງນັ້ນກໍຕໍ່ເຄື່ອງປຸງຢູ່ ດຽວກໍຊິໄດ້ປ່ອຍເຄື່ອງສຽງ. ທາງນັ້ນຕໍ່ເຄື່ອງປຸງຢູ່. ມາເບິ່ງທາງເຮືອນຄົວພີ່ນ້ອງ ທາງເຮືອນຄົວນີ້ເພິ່ນ ໂອ້ ເຮັດຢູ່ເຮັດກິນເດ້. ອ້າຍນ້ອງໃນໝູ່ບ້ານພາກັນເຮັດວຽກຊຸລະມຸນຫຼາຍຢ່າງ ພໍ່ຄົວແມ່ຄົວ. ມີໂອກາດມີເວລາທີ່ສາລີຖ່າຍທຳ ກໍເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ເຕົາໄຟ ດັງຟືນດັງໄຟ ນີ້ສັດໃຫຍ່ແບ້. ໂອ້ ເພິ່ນທຳອາຫານຢູ່ບາດນີ້. ເອົາ ສາລີຖ່າຍໃຫ້ເຫັນປະມານນີ້ ຢ້ານພາບໂດນຕິດເລື່ອງພີ່ນ້ອງ. ອັນນີ້ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ. ໂອ້ ຕ້ອນຮັບ ຕ້ອນຮັບແຂກຕ້ອງໄດ້ທຳອາຫານ ຕ້ອງໄດ້ໜຶ້ງເຂົ້າ. ຜັກບົວຫົວຫອມຝັ່ງນີ້. ໂອ້ ເຂົ້າປຸ້ນບໍ່? ເຮັດເຂົ້າປຸ້ນບໍ່ເອີຍ? ຕະເຂົ້າປຸ້ນທຳຕະບັດນີ້ເອີຍ. ບໍ່ ເຂົ້າປຸ້ນ. ໂອ້ ອໍ ບັດບົວລະພາເນາະ. ສາລີເວົ້າປະຊາຊົນເຜົ່າ ຜັກບົວຫົວຫອມ ເອື້ອຍໆ ແມ່ຄົວ ພາກັນເຮັດຢູ່ເຮັດກິນ ທຳອາຫານກະກຽມຫຼາຍຢ່າງ. ມື້ອື່ນເປັນມື້ສຸດທ້າຍທ້າຍສຸດ ກໍຄືຕ້ອງສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ. ເຖິງຈະເກີດຂຶ້ນງານບອງທີ່ສຳເລັດເສັດສິ້ນ. ຂັ້ນຕອນສຸດທ້າຍກໍຕ້ອງສົ່ງເຈົ້າສາວ ເຈົ້າບ່າວຢູ່ທີ່ບ້ານຄູນ ເຜົ່າກຣີ ໃນເຂດທີ່ສາລີເຄີຍຖ່າຍ ໃນເຂດເມືອງເຊໂປນ. ສຳລັບເຈົ້າບ່າວ ເຈົ້າສາວກໍຢູ່ທີ່ບ້ານຫ້ວຍຈັງ ເຂດເມືອງເຊໂປນ ແຂວງສະຫວັນນະເຂດ. ຢ້ຳອີກຄັ້ງໜຶ່ງ ບາງທ່ານນີ້ຄອມເມັນເຂົ້າມາຕະຫຼອດເລີຍວ່າ ບ້ານໃດແຂວງໃດ ສາລີກໍຢ້ຳຕະຫຼອດ ພີ່ນ້ອງເນາະ ໃຫ້ FC ເຂົ້າໃຈນຳກັນ. ມາ ບາດນີ້ ນີ້ເດ້ ທາງເຈົ້າບ່າວເພິ່ນນັ່ງທາງນີ້ແຫຼະ ແລ້ວກໍຝັ່ງໂຕະຝັ່ງເຕັນນີ້ຄົນເລີ່ມມາຫຼາຍແລ້ວ. ອັນນີ້ທີມງານເຄື່ອງສຽງ ລິມລົດກັບບັນຍາກາດຢາສູບ. ໂອ້ ບາດນີ້ ເອົ້າ ຕໍ່ແລ້ວມາເນາະ ສາຍໄຟ. ຄົນໃໝ່ບາດນີ້ເນາະ ຄົນເກົ່າພັກ ຄົນໃໝ່ຄົນເກົ່າໄປຢູ່ພະລອງແລ້ວຄົນໜຶ່ງ ສອງແຂ້ງ. ສ່ວນອາແມ່ງກໍບໍ່ມາມື້ນີ້ ເພິ່ນໜ້າຈະຄາວຽກນີ້ແຫຼະ. ຊຸດເຄື່ອງປຸງຊຸດເກົ່າ ຖ້າຜູ້ໃດທີ່ຍັງບໍ່ຄຸ້ນເຄີຍກັບເຄື່ອງສຽງວົງນີ້ ທອງມິວສິກ ຢາມາຮາ ຕົວນີ້ MG12. ໂອ້ ພີ່ນ້ອງ ນີ້ເດ້ ຂອງຢາມາຮາ ອານາລັອກ BDX ສຳລັບ EQ ນີ້ຄອດຢາມາຮາ ຄອດໃໝ່ຕົວນີ້ ໃສ່ຕົວນີ້ ນີ້ພາວເວີບາດນີ້ ຕົວນີ້ນີ້ແກ່ກາງເດ້ພີ່ນ້ອງ 1800 1800 ນີ້ແກ່ກາງ ຫົກດອກ ຫຼິ້ນສາມທາງເດ້ ເຄື່ອງສຽງ. ຕົວນີ້ນີ້ແກ່ເບສ ແກ່ເບສນີ້ ສີ່ດອກ ແລະ ຕົວນີ້ສອງດອກ ຕົວນີ້ສອງດອກ 7200 ຕົວນີ້ 2200 ນີ້ແຫຼະທີ່ພາວເວີແອມ ແລ້ວກໍໝໍ້ຍົກ ບາດນີ້ ນີ້ລະ ຊຸດປັກໄຟກໍບໍ່ມີ ເອົາລະບົບນີ້ເລີຍເດ້. ສ່ວນທາງຫຼັງກໍການຕໍ່ການຄວງກໍລັກສະນະນີ້ ສຳລັບຝັ່ງຊ້າຍກົ້ນດ້ານຫຼັງ ເຄື່ອງສະປີກຄອນຕ່າງໆ ນີ້ ຫຼິ້ນລະບົບສາມທາງ. ຢ້ຳອີກຄັ້ງໜຶ່ງໃຫ້ພີ່ນ້ອງເຂົ້າໃຈ ນີ້ທາງເຂີຍເພິ່ນນັ່ງໃນຈຸດນີ້ ກຽມພອນມື້ແລງ ເຂີຍແລະນັ່ງໃນຕັ່ງນີ້ພີ່ນ້ອງເນາະ. ບ້ານຄູນ ທາງເຂີຍບ້ານຄູນ ບ້ານທີ່ສາລີເຄີຍຖ່າຍທຳໃນຊຸດກ່ອນ ເມື່ອຫຼາຍເດືອນຫຼັງ. ມາເບິ່ງທາງຫຼັງກ່ອນ ສະປີກຄອນ ການຕໍ່ການຄວງ ຖືວ່າຊຸນລະມຸນຢູ່ ສາຍຫຼາຍຢ່າງນີ້. ເອົ້າ ບາດນີ້ ສະປີກຄອນນີ້ມັນໜ້າຈະມີໂຕໃດໂຕໜຶ່ງຫຼາຍຫົວແລ້ວລະ ທີ່ແບບພັງເພມາແລ້ວ. ໃນພາບມັນອາດຈະບໍ່ຊັດເຈນ ແຕ່ສຳຜັດໂດຍມືນີ້ຈະຮູ້ແລ້ວ. ຕໍ່ໄປນີ້ກໍຈະປ່ຽນໝົດແລ້ວ ລະບົບສະປີກຄອນບໍ່ເອົາແລ້ວ. ສຽງອອກງານຕະຫຼອດນີ້ບໍ່ໄດ້ແລ້ວລະ ມັນພັງເພໄວ ບໍ່ເພກົ້ນ ອັນນີ້ກໍເພໂຕນີ້ ຫົວສະປີກຄອນ ສາຍໂຕ ຊາແນວລະສອງດອກນະ ຊາແນວລະສອງດອກ ຊາແນວລະສອງດອກ ແລ້ວກະສຽງກາງ ສຽງກາງນີ້ກໍລະບົບສາມທາງນະ ແຫຼມກໍແຍກຕ່າງຫາກເລີຍ. ມີຂ້າງໜຶ່ງ ຂ້າງໜຶ່ງນະສີ່ດອກ ແລະ ຂ້າງໜຶ່ງສອງດອກ ສຳລັບສຽງກາງ ແລ້ວກະສຽງແຫຼມຄືກັນ ຫົກດອກ ສຽງແຫຼມ. ເອົາ ເປັນຫຍັງ ໃຫ້ຊົມນຳກັນນີ້ແຫຼະ ເກັບພາບຫຼາຍສ່ວນຫຼາຍບ່ອນ ແລະ ອະທິບາຍຫຼາຍສ່ວນຫຼາຍບ່ອນ. ອັນນີ້ລົດທີມງານເຄື່ອງສຽງທອງມິວສິກໄປຫາສະຖານທີ່ຈອດ ດຽວກໍຈະໄດ້ປ່ອຍສັນຍານສຽງ. ເວລາໜ້າຈະ 4-5 ໂມງແລ້ວຕອນນີ້ ນາຍເນາະ. ເຈົ້າບ່າວຢູ່ບ້ານໃດກໍລືມແລ້ວ. ບ້ານຄູນ ບ້ານຄູນ. ອ້າຍນີ້ພີ່ນ້ອງທາງເຈົ້າສາວເນາະ. ເຂົາຖອກເງິນຖອກຄຳໝົດແລ້ວເນາະ. ໝົດແລ້ວ ໝົດແລ້ວເນາະ. ເທົ່າໃດຄ່າດອງ ຢາກຮູ້ນຳ. ສະແດງວ່ານີ້ ໄດ້ຫຼາຍບໍ່? ງົວຄວາຍຕ້ອງມີເນາະ. ຄວາຍນີ້ມີເນາະ. ມີ. ເຂົາກິນງົວບໍ່ຕອນແລງນີ້? ຄວາຍ. ມື້ອື່ນຄວາຍ ແລະຕອນນີ້ນີ້ງົວ ແບ້ ງົວແບ້. ໂອ້ ໄດ້ເນາະ. ທາງພຸ້ນນີ້ເຜົາຕຣີເດ້ເນາະ ທາງເຂີຍ. ເອົາໆ ໂອເຄ ໂອເຄ ອ້າຍ ຄ່າດອງກໍບໍ່ຫຼາຍເພິ່ນວ່າເນາະ. ເອົາ ພໍດີ ພໍດີ ພີ່ນ້ອງ ເພິ່ນບອກເອົາປະມານນັ້ນແຫຼະ ພໍຊິເຂົ້າໃຈຢູ່. ຄົນຊົນເຜົ່ານະ ຮີດຫຼັກໆເລີຍຕ້ອງມີຄວາຍມີງົວ. ຖ້າເອົາກັນຕ້ອງມີຄວາຍມີງົວ. ຖ້າບໍ່ມີຄວາຍມີງົວນີ້ກໍຄືວ່າຂາດຂັ້ນຕອນໃດຂັ້ນຕອນໜຶ່ງຫັ້ນແຫຼະ. ງານແຕ່ງຕ້ອງມີຄວາຍເປັນຫຼັກ ໝູເປັດໄກ່ ໝູໄກ່ກໍຕ່າງຫາກສ່ວນໜຶ່ງນະ. ຄົນຊົນເຜົ່າມົ້ງກອງນີ້ ຕາມທີ່ສາລີເຄີຍເຫັນມານີ້ ໄກ່ນີ້ຕ້ອງມີຢ່າງໜ້ອຍ 12 ໂຕນະ. ຮີດຄອງປະເພນີໝູນີ້ຕ້ອງມີສອງໂຕ. ຜູກຄໍຕໍ່ແຂນນີ້ ຄຳນີ້ ເງິນອີ່ຫຍັງກໍ ເງິນສົດນີ້ມີຢູ່ ແຕ່ວ່າຄຳນີ້ບໍ່ມີ ພີ່ນ້ອງເນາະ. ສາລີເຄີຍເຫັນມາຫຼາຍໝູ່ບ້ານ ໃນຄລິບຫຼັງນ້ອງດານີ້ໜ້າຈະມີຄຳ ແລ້ວກໍເງິນ ທີ່ເຈົ້າພາບຝ່າຍຊາຍເພິ່ນຖອກ ຫຼືວ່າທາງເຈົ້າບ່າວເພິ່ນໃຫ້ ສຳລັບເລົ້າລຸ່ມເອົາກັບເຈົ້າສາວຄົນຊົນເຜົ່າບຣູ ເຜົ່າມົ້ງກອງນະ. ຮີດຄອງປະເພນີແຕ່ລະບ່ອນແຕ່ລະບ້ານນີ້ແຕກຕ່າງ ແຕ່ສາລີຊິພະຍາຍາມເກັບພາບ ແລະ ເລົ່າເລື່ອງຫຼາຍໆຢ່າງໃຫ້ພີ່ນ້ອງໄດ້ເຂົ້າໃຈ ພີ່ນ້ອງເນາະ. ເອົາ ບັດນີ້ຊິປ່ອຍສັນຍານສຽງເລີຍນະບັດນີ້. ອັນນີ້ເພິ່ນກຳລັງຂຸດດິນ ກຽມຊິປູກຕົ້ນກ້ວຍ ປູກຕົ້ນກ້ວຍນີ້ເດ້ ຕົ້ນກ້ວຍ ຊິປູກຕົ້ນກ້ວຍນີ້. ມື້ແລງນະເພິ່ນຟ້ອນ ໜ້າຈະໄດ້ຟ້ອນອ້ອມຕົ້ນກ້ວຍນີ້ແຫຼະພີ່ນ້ອງ ໃຫ້ໄດ້ເຫັນພາບນຳກັນ. ງານດອງເຂດນີ້ນີ້ ການຟ້ອນການຫຼິ້ນນີ້ ມີຕົ້ນກ້ວຍຢູ່ກາງວົງນະ ສາລີເຫັນຫຼາຍມາຫຼາຍໝູ່ບ້ານຢູ່. ຍາມຟ້ອນຍາມຫຼິ້ນກໍອ້ອມກົກກ້ວຍນີ້ແຫຼະ ນີ້ແຫຼະ ບັນເນັງສາຍຟອກສາຍໄຟ ໄຟເສັງສີຕ່າງໆ. ໄຄເນາະ ດິນຍັງອ່ອນເນາະອ້າຍເນາະ ຝົນຕົກແລ້ວດິນອ່ອນແດ່ບັດນີ້. ໂອ້ ຊ່ວງໜຶ່ງນີ້ດິນແຂງນະ ຊ່ວງນີ້ເດືອນ 4 ເດືອນ 5 ເດືອນ 6 ເຂົ້າເດືອນ 6 ແລ້ວເລີ່ມອ່ອນ ຝົນຕົກຊຸ່ມຊ່ຳຢູ່ບາງບ່ອນ ບາງບ້ານ ບາງເມືອງ. ເອົາ ບັດນີ້ເກັບພາບລະຊວນໄປນຳພີ່ນ້ອງ ຝັ່ງຕູ້ນີ້ເຊັກສຽງໜ້ອຍໜຶ່ງແລ້ວ. ປູກແລ້ວບັດນີ້. ຕີຮັບໄປ ປູກຕົ້ນກ້ວຍ ບາງບ່ອນເອົາຫຼັກເອົາໄຟຫຍັງຕ່າງໆ ມາເນັ່ງມາປະດັບປະດານະ ໜ້າເວທີຫັ້ນລະພີ່ນ້ອງ. ຫ່າງຈາກຈຸດນີ້ໄປຫາຕູ້ໜ້າຈະຢູ່ໃນ 6 ແມັດ 7 ແມັດ. ປູກແລ້ວ. ເອົາ ບັດນີ້ ນີ້ໄດ້ຕິດຕັ້ງແລ້ວບັດນີ້. ແບບນີ້ລະ ໄດ້ເຫັນຫຼາຍສ່ວນໄປນຳ. ເກັບພາບນີ້ ສາລີກໍພະຍາຍາມເລົ່າຫຼາຍຈຸດຫຼາຍບ່ອນ ແລ້ວກໍຖ່າຍທຳຫຼາຍຈຸດຫຼາຍບ່ອນໄປນຳ ເທົ່າທີ່ຖ່າຍໄດ້ພີ່ນ້ອງເນາະ. ຝັ່ງພຸ້ນກໍຊຸລະມຸນຢູ່ໃນວຽກເດ້. ສາລີຈະເຂົ້າໄປຖ່າຍໃກ້ ແຕ່ວ່າອາດຈະໂດນພາບຕິດເລື່ອງຕ່າງໆ ເພາະວ່າເຂົາຍັງຢູ່ໃນຂັ້ນຕອນທຳອາຫານ ເຮັດແບ່ ຄົວອາຫານຢູ່. ຝັ່ງນີ້ກໍເພິ່ນຂາຍເຄື່ອງນີ້ ເຂົ້າປຸ້ນກະແລັມ ມາຫຍັງຕ່າງໆນະ ເພິ່ນຂາຍເຄື່ອງນີ້ ຂາຍກັບບ້ານອື່ນຄືກັນ. ໂອ້ ງານເຂດນີ້ເຂົານິຍົມຂາຍເຄື່ອງຂອງນະ. ນີ້ຝັ່ງນີ້ເພິ່ນຂາຍຈາມຄືກັນນີ້. ປາ ເຈະໃນປະນາທີ່ຕະເລິກນູ. ອໍ ເລິ ກິນໄດ້ ເພິ່ນຂາຍຈາມພີ່ນ້ອງຈຸດນີ້. ສາລີລົມປະຊາຊົນເຜົ່າ ອັນນີ້ເພິ່ນປີ້ງກັນຢູ່. ອ້າວ ບັດນີ້ຊົມພາບຈຸດນີ້ ຝັ່ງໜຶ່ງເປີດຕູ້ຢູ່ພີ່ນ້ອງ ຝັ່ງນີ້ກໍອີກຮ້ານໜຶ່ງເພິ່ນຂາຍ ຂາຍຂອງ ຂາຍຂອງກິນຂອງຢູ່ຫັ້ນແຫຼະ. ເດັກນ້ອຍເຂົາມັກຊື້ກິນ ຂາຍລູກຂາຍໄກ່ ປີ້ງຈາມ ປີ້ງຊີ້ນງົວ ຊີ້ນອັນນັ້ນ ຕັບໝູຕັບໄກ່. ກິນເຂົ້າບັດນີ້ ອາຫານເຈົ້າພາບເພິ່ນເອົາອອກໃຫ້ກິນນີ້ລະ ຊີ້ນໄກ່ກັບຊີ້ນໝູປົນກັນເລີຍນີ້. ຝັ່ງພຸ້ນກໍເປີດເພງຢູ່. ພີ່ນ້ອງ ບັດນີ້ບັນຍາກາດຕອນກາງຄືນ ບັດນີ້ໃນເວລາ 7 ໂມງ ບັດນີ້ເພິ່ນທົດສອບສຽງ ເຊັກສຽງແລ້ວບັດນີ້. ນີ້ແຫຼະບັນຍາກາດກາງຄືນ ກໍຖືວ່າຄົນຫຼາຍຢູ່. ໝູ່ບ້ານຫ້ວຍຈັງນີ້ກໍເປັນໝູ່ບ້ານໜຶ່ງທີ່ກວ້າງຢູ່. ອາໂລ ໜຶ່ງ ສອງ ສາມ 790 ເກືອບ 100 ຫຼັງຄາເຮືອນພຸ້ນແຫຼະພີ່ນ້ອງ. ອາໂລ ອາໂລ ອາໂລ. ອາໂລ ໜຶ່ງ ສອງ. ເພິ່ນກຳລັງເຊັກສຽງຢູ່ຕອນນີ້. ອາໂລ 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 ໜຶ່ງ ສອງ. ມາມ່ວນມາຊື່ນນຳກັນເນາະ ສຳລັບຄ່ຳຄືນ. ມານັ່ງໂຕະແດ່ ຫຼືວ່າມາຍື່ນເບຍໃຫ້ຕາໂຄສົກກິນກໍໄດ້ວ່າຊັ້ນເນາະ. ຄັນວ່າບໍ່ມີຜູ້ສາວນີ້ ໂອ້ຍ ອີຕາໂຄສົກກໍກິນບໍ່ລົງ ພີ່ນ້ອງເອີຍ. ເອົາ ບັດນີ້ທັງເຈົ້າບ່າວເຈົ້າສາວກໍເຂົ້າສູ່ພາກໄຟ ຈັ່ງໃດກໍຢາກຮຽນເຊີນເດີ ແຂກຜູ້ມີກຽດທຸກໆທ່ານເນາະ ບໍ່ວ່າຈະເປັນທັງແຂກຢູ່ໄກ ແລະ ຢູ່ໃກ້ວ່າຊັ້ນ ທີ່ມາຮ່ວມລະຫວ່າງເຈົ້າບ່າວເຈົ້າສາວ ພີ່ນ້ອງເອີຍ ສຳລັບຜູ້ສ້າງຄອບຄົວໃໝ່ ກຳລັງ ເຊີນເດີ ຢາຍໃຫ້ຜູ້ບ່າວປົກຄອງບ້ານວ່າຊັ້ນ. ໂອ້ຍ ໄປທາງໃດເຈ້? ລໍຄອຍທັງ ຮອດເວລາຜູກແຂນ ບັດນີ້ເຈົ້າສາວ ແລະ ເຈົ້າບ່າວເຂົ້າສູ່ພາຂວັນໃນເວລາໜ້າຈະຢູ່ໃນ 8 ໂມງຕອນນີ້ ພີ່ນ້ອງເນາະ. ນີ້ແຫຼະເຈົ້າສາວ ແລະ ເຈົ້າບ່າວ ຢ້ຳອີກຄັ້ງໜຶ່ງ ເຈົ້າບ່າວຢູ່ທີ່ບ້ານຄູນ ແລະ ເຈົ້າສາວຢູ່ທີ່ບ້ານຫ້ວຍຈັງ ທັງສອງຢູ່ທີ່ເຂດເມືອງເຊໂປນ ພີ່ນ້ອງເນາະ. ກະຫ່າງກັນຫຼາຍກິໂລຢູ່ ບ້ານເຈົ້າສາວ ແລະ ບ້ານເຈົ້າບ່າວ. ເຈົ້າບ່າວເນາະ ຫຼືວ່າຜູ້ແສຜູ້ສາວບ້ານຫ້ວຍຈັງວ່າຊັ້ນ. ຍັງຜູ້ແສຜູ້ສາວ ນີ້ ເພິ່ນຂາຍຕຳຂາຍຂອງກິນຕ່າງໆໃນຈຸດນີ້ ພີ່ນ້ອງເນາະ. ຝັ່ງພຸ້ນກຳລັງຈັດຮອບເຈົ້າສາວເຈົ້າບ່າວອອກຟ້ອນຮອບປະທຸມມະເລີດຢູ່. ຢືນຢູ່ໃນບໍ່ໄດ້ເດ້ວ່າຊັ້ນເນາະ ຜູ້ບ່າວ. ທາງນີ້ເຈົ້າສາວເຈົ້າບ່າວອອກຟ້ອນບັດນີ້ ນີ້ເດ້ ພີ່ນ້ອງເພິ່ນກຽມອອກຟ້ອນບັດນີ້ ເຈົ້າສາວ ແລະ ເຈົ້າບ່າວ ແລ້ວກະໝູ່ເພື່ອນຂອງເຈົ້າສາວ. ດຽວຈະໄດ້ເຫັນພາບນຳກັນອີກໜຶ່ງບັນຍາກາດງານກິນດອງໃນຈຸດນີ້ ໃນຮູບແບບກາງຄືນ. ທະຍອຍເຂົ້າມາແລ້ວ ທັງເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍໝູ່ເພື່ອນ. ຄົບແລ້ວບັດນີ້ ແມ່ນບໍ່? ເຊີນໆກັນໄປເລີຍເດີ ຮອບລຳວົງສາມັກຄີ. ຂໍຂອບໃຈເດີ ທ່ານເຈົ້າບ່າວເຈົ້າສາວເດີ ສຳລັບຄູ່ສົມລົດໃໝ່ ພີ່ນ້ອງເອີຍ. ຫຼັງຈາກທີ່ອອກຟ້ອນແລ້ວກໍຖ່າຍຮູບເປັນທີ່ລະລຶກບັດນີ້ ໃນບ້ານເດີ ຄູ່ບ່າວສາວຖ່າຍຮູບເປັນທີ່ລະລຶກກັບໝູ່ເພື່ອນໃນຈຸດນີ້ ພີ່ນ້ອງເນາະ ກ່ອນຊິ ຍົກຈອກຢູ່ບໍ່ທາງໃນບ້ານເນາະ. ຢາກຮຽນເຊີນມາປະກາດກົດລະບຽບກ່ອນເນາະ. ນີ້ແຫຼະບັນຍາກາດກໍຖືວ່າຫຼາຍແລ້ວເດ້ຄົນ ປະມານນີ້ແຫຼະ ແຕ່ລະງານທີ່ສາລີເຄີຍເຫັນມາ ໃນບ້ານປະກາດຄວາມສະຫງົບໃນໝູ່ບ້ານກ່ອນຊິເກີດຂຶ້ນງານ. ຮາໂລ ຮາໂລ ໜຶ່ງ ສອງ ສາມ ສີ່. ເພິ່ນຂໍມາວ່າຊັ້ນ. ຮອບນີ້ເປັນຮອບທາງເຂີຍ ເພິ່ນຟ້ອນກັບຜູ້ສາວທາງເຈົ້າສາວເດ້. ນີ້ເດ້ ຜູ້ສາວສອງຄົນ ເມື່ອກີ້ກໍອອກຫຼາຍຢູ່ ບໍ່ແລ້ວເຂົາອອກໝົດ ມີແຕ່ທາງເຂີຍ ບ້ານຄູນ ທາງເຜົ່າກຣີພຸ້ນແຫຼະພີ່ນ້ອງ. ຈົບລົງໄປ ບັດນີ້ເພິ່ນຟ້ອນ ມ່ວນເນາະ. ຂໍໂທດຂໍອະໄພຫຼາຍໆເດີ ທາງອ້າຍນ້ອງໄວລຸ້ນເຮົາເດີ. ເອົາເສື້ອດຳໄປເດີ ເສື້ອດຳໄປເດີ. ເອົາຜູ້ສາວມານຳບໍ່? ພີ່ນ້ອງ ສະບາຍດີຕອນເຊົ້າ ຢູ່ທີ່ບ້ານຫ້ວຍຈັງ ເປັນມື້ທີສອງ ມື້ນີ້ເປັນມື້ທີສອງ. ນີ້ຄືບັນຍາກາດໃນງານແຕ່ງນັ້ນແຫຼະພີ່ນ້ອງເນາະ. ເຄື່ອງສຽງນີ້ເປີດກັນຈົນແຈ້ງນະ ສາລີຕື່ນໃນເວລາ 3 ໂມງມື້ຄືນ. ເວລາ 3 ໂມງກໍປ່ຽນກັນເປີດ. ຕອນນີ້ທ້ອງນອນ ສາລີເປີດ ແຕ່ສາລີເບຣກໜ້ອຍໜຶ່ງກ່ອນ ຖ່າຍເກັບພາບບັນຍາກາດຕອນເຊົ້າໃຫ້ພີ່ນ້ອງໄດ້ເຫັນກັນກ່ອນ. ນີ້ຄືງານກິນດອງເປັນມື້ທີສອງ ມື້ນີ້ເປັນມື້ສົ່ງເຈົ້າສາວພີ່ນ້ອງນະ. ນີ້ແຫຼະເຄື່ອງສຽງບັດນີ້ ໃຫ້ FC ໄດ້ເຂົ້າໃຈນຳກັນ ໄຟແສງສີຕ່າງໆ. ມີດອກໜຶ່ງສຽງກາງ ຝັ່ງນີ້ນີ້ບໍ່ດັງນະ ກໍເລີຍກາຍເປັນ 5x6 ນະ. ເອົາ ບັດນີ້ຊິເກັບພາບຝັ່ງເຮືອນຄົວ ນີ້ ໃນເທິງເຮືອນຕອນນີ້ນີ້ປົກປັກປົກປັກ ນີ້ເພິ່ນທຳອາຫານຄວາຍເດ້ ໃນເທິງເຮືອນຂອງເຈົ້າສາວນະ. ເກັບພາບດ້ານຫຼັງນີ້ເດ້ ທາງນີ້ຝັ່ງເຮືອນຄົວ ຈຸດສະຖານທີ່ເຮັດຢູ່ເຮັດກິນ ສະຖານທີ່ເຮັດຢູ່ເຮັດກິນຫຼາຍຢ່າງ ຫຼາຍຕໍ່ຫຼາຍຄົນອາດຈະເຄີຍເຫັນໃນຄລິບ ຖ່າຍກໍຫຼາຍເທື່ອ ການເຮັດຢູ່ເຮັດກິນ. ມື້ນີ້ກໍເກັບພາບອີກຄັ້ງໜຶ່ງຕອນເຊົ້າ ເພິ່ນກໍເລີ່ມຕົ້ມອາຫານຕ່າງໆ. ຕົວນີ້ໜ້າຈະແມ່ນໄສ້ເນາະ ໄສ້ຮ້ວຍ ອາຈວຍ ປຸງຮ້ວຍເນາະ ໄສ້ງົວ ໄສ້ຄວາຍ. ນີ້ແຫຼະອາຫານ ມື້ນີ້ເປັນມື້ສົ່ງເຈົ້າສາວເດີພີ່ນ້ອງນະ. ຂັ້ນຕອນນີ້ສາລີຊິຖ່າຍຮອດຂັ້ນຕອນແຕ່ລະຢ່າງແຕ່ລະຈຸດເທົ່າທີ່ຖ່າຍທຳໄດ້. ນີ້ ຝັ່ງພຸ້ນກໍນັ່ງປີ້ງໄຟ ບັນຍາກາດໂດຍລວມ ຫຼາຍໆຢ່າງພີ່ນ້ອງ ເກັບພາບຫຼາຍຢ່າງໄປນຳ. ສະຖານທີ່ເຮັດຢູ່ເຮັດກິນນີ້ ສາລີກໍເຄີຍເຫັນມາຫຼາຍຈຸດແລ້ວລະ. ນີ້ ຝັ່ງນີ້ກໍໜຶ້ງເຂົ້າໜຶ້ງນ້ຳ ປີ້ງອາຫານຢູ່. ຢ້ານພາບໂດນຕິດເຫຼືອງນະ ບາງຈຸດບາງບ່ອນນີ້ເຂົ້າໄປສະຖານທີ່ທີ່ເຂົາທຳອາຫານ ອາດຈະເປັນຊີ້ນເນື້ອພາບແດງ ອາດຈະໂດນພາບຕິດເຫຼືອງ ເນື້ອຫາກ່ຽວກັບໃນຢູທູບນັ້ນແຫຼະພີ່ນ້ອງເນາະ. ກໍສາມາດຖ່າຍທຳໄດ້ບາງສ່ວນນະ ສຳລັບເບື້ອງຫຼັງການທຳງານເຮັດຢູ່ເຮັດກິນ ເພື່ອຊິເກີດຂຶ້ນງານແຕ່ງນີ້. ນີ້ ຝັ່ງນີ້ກໍຄືກັນ ລ້າງຖ້ວຍລ້າງໝໍ້ ຫຼາຍຕໍ່ຫຼາຍຢ່າງນະ. ປົກປັກປົກປັກຢູ່ ສຳລັບໃນເຮືອນ ນີ້ເດ້ຫົວຄວາຍ ສຳລັບໃນເຮືອນຂອງເຈົ້າສາວ ເຮືອນເຈົ້າພາບ ເພິ່ນຟັກລາບຢູ່. ສາລີຂຶ້ນໄປຖ່າຍນີ້ ໜ້າຈະໄດ້ເຫັນພາບທີ່ການທຳຢູ່ທຳກິນຢູ່ ແຕ່ວ່າຢ້ານພາບຕິດເຫຼືອງຫັ້ນແຫຼະພີ່ນ້ອງ. ສາລີຖ່າຍຫຼາຍເທື່ອນີ້ ຕ້ອງແກ້ໄຂຄລິບນຳຫຼັງນະ ມັນອາດຈະເສຍເວລາ. ນີ້ເດ້ ອາຫານສຸກໂຕນີ້ ເຂົາເອົາຂຶ້ນເຮືອນເລີຍ ຂຶ້ນໄປທຳກິນນັ້ນແຫຼະ. ເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ນີ້ເດ້ ສະຖານທີ່ເຮັດຢູ່ເຮັດກິນ ນີ້ແຫຼະຄືບັນຍາກາດຕອນເຊົ້າພີ່ນ້ອງ ເກີດຂຶ້ນໃນຫຼາຍຢ່າງນະ. ເກັບພາບຫຼາຍເທົ່າທີ່ສາລີຖ່າຍທຳໄດ້ ຫຼາຍຈຸດຫຼາຍບ່ອນເທົ່າທີ່ສາລີຖ່າຍທຳໄດ້ ລວບລວມພາບໃຫ້ພີ່ນ້ອງໄດ້ເຫັນ. ນີ້ຄືສະຖານທີ່ໂຕະຕັ່ງທີ່ເພິ່ນນັ່ງເພິ່ນກຽມ. ຂັ້ນຕອນສົ່ງເຈົ້າສາວກະຕ້ອງຜ່ານການກິນເຂົ້າກິນນ້ຳກັນກ່ອນ. ຄວາຍທີ່ທ່ານເຂີຍເພິ່ນມອບໃຫ້ ກະເພິ່ນດຳເນີນການທຳອາຫານຕອນເຊົ້າເນາະ ພີ່ນ້ອງເນາະ. ເອົາ ຖ້າລຸ້ນເຈົ້າສາວເຈົ້າບ່າວສົ່ງໄປທີ່ບ້ານຂອງເຈົ້າບ່າວບາດນີ້ ຂັ້ນຕອນຕໍ່ໄປບາດນີ້. ອັນນີ້ເພິ່ນກໍກິນເຂົ້າ ກິນເຂົ້າຝັ່ງນີ້. ເອົາ ສາລີຊິເປີດເຄື່ອງສຽງກ່ອນພີ່ນ້ອງບາດນີ້. ນີ້ລະ ບໍ່ໄດ້ມອດເລີຍເດ້ເຄື່ອງສຽງ ຢ້ຳອີກຄັ້ງໜຶ່ງ ບໍ່ໄດ້ມອດເລີຍ ເປີດກັນຈົນແຈ້ງເລີຍ. ເອົາ ພີ່ນ້ອງ ພຸ້ນແຫຼະ ຟັງງານແຕ່ງ ຟັງເຄື່ອງສຽງຕຶມໆ ພຸ້ນແຫຼະພີ່ນ້ອງເນາະ. ດຽວສາລີຊິພາຊົມບັນຍາກາດໃນຕອນເຊົ້າເວລາ 7 ໂມງ ໃນໝູ່ບ້ານຫ້ວຍຈັງນີ້ພີ່ນ້ອງເນາະ. ຊົມບັນຍາກາດໃນໝູ່ບ້ານ ເປັນບ້ານໃຫຍ່ນະ. ແຕ່ກີ້ສາລີກໍເຄີຍເຂົ້າມາຖ່າຍທຳຄລິບຢູ່ໃນຊ່ວງ 2 ປີກ່ອນນີ້ແຫຼະພີ່ນ້ອງເນາະ. ງານແຕ່ງນີ້ຫຼາຍຄລິບໄດ໋ສາລີຖ່າຍໃນຊ່ວງນັ້ນ. ອັນນີ້ໃຫ້ຊົມວິຖີຊີວິດໃນຍາມເຊົ້າ. ສາລີຊິຂັບມໍເຕີໄຊໄປເລື້ອຍ ແລ້ວກະຊິຖ່າຍທຳເກັບພາບບັນຍາກາດໃນໝູ່ບ້ານຫ້ວຍຈັງ ບ້ານຂອງເຈົ້າສາວໃນຈຸດນີ້. ດຽວກັບໄປຖ່າຍໃນງານແຕ່ງຄືເກົ່າແຫຼະ ຖ້າເຈົ້າສາວ ຜູກແຂນຕ່າງໆ ແລ້ວກໍສົ່ງເຈົ້າສາວ ຂັ້ນຕອນຊ່ວງສຸດທ້າຍເດ້ ຈຸດນັ້ນພີ່ນ້ອງເນາະ. ນີ້ແຫຼະບັນຍາກາດໃນໝູ່ບ້ານ ອ້ອມຮອບດ້ວຍທຳມະຊາດເນາະ. ເຮືອນຊານບ້ານຊ່ອງກໍເປັນບ້ານທີ່ປະສົມປະສານນະ ກໍຖືວ່າເຫັນຄວາມສວຍງາມແບບດັ້ງເດີມຂອງຄົນຊົນເຜົ່າບຣູ ພີ່ນ້ອງ ເຜົ່າມົ້ງເນາະ ຊົນເຜົ່າລາວເທິງ ນີ້ລະ ເກັບພາບລາຍລະອຽດ. ໂອ້ ພີ່ນ້ອງ ບ້ານກວ້າງ ສວຍງາມໃນຍາມເຊົ້າ. ວິຖີຊີວິດນີ້ໜ້າຈະລຽບງ່າຍໄປຕາມທຳມະຊາດນະ. ນີ້ຊຸດກ່ອນສາລີເຄີຍມາເປີດຕູ້ໃນຈຸດນີ້. ນີ້ລົງຫ້ວຍນີ້ກໍຂ້າມໄປຝັ່ງພຸ້ນກໍອີກໜຶ່ງໝູ່ບ້ານໄດ໋. ຝັ່ງພຸ້ນກໍເປັນອີກໜຶ່ງໝູ່ບ້ານສຳລັບຝັ່ງນັ້ນ ບ້ານຫ້ວຍຈັງ ພີ່ນ້ອງ ຢ້ຳອີກຄັ້ງໜຶ່ງ. ດຽວຊິມີ FC ຄອມເມັນວ່າ ໂອ້ຍ ຢູ່ບ້ານໃດ ແຂວງໃດ. ຕໍ່ໄປນີ້ສາລີຊິບໍ່ຄ່ອຍຕອບນະ ຖ້າມີການຄອມເມັນໃນລັກສະນະນີ້. ສະແດງວ່າຄົນໃດທີ່ເບິ່ງຄລິບແລ້ວບໍ່ຮູ້ບ້ານບໍ່ຮູ້ເມືອງນີ້ ສະແດງວ່າຄົນນັ້ນບໍ່ໄດ້ເບິ່ງຄລິບພີ່ນ້ອງ. ເຂົ້າມາປຸບນີ້ຄອມເມັນປັບເລີຍ ເພາະວ່າຄລິບທຸກຄລິບນີ້ສາລີຖ່າຍຈະເປັນການບອກລາຍລະອຽດທັງໝົດເທົ່າທີ່ສາລີຈະຖ່າຍທຳໄດ້ ແລະ ເລົ່າເທົ່າທີ່ສາລີເລົ່າໄດ້. ເລື່ອງລາວກໍບໍ່ໄດ້ເຈາະຈົງວ່າຊິໃຫ້ຮູ້ບ້ານຮູ້ເມືອງຢ່າງໜັກໜາດອກພີ່ນ້ອງເນາະ ກໍພໍໃຫ້ເຫັນພື້ນຖານການເປັນຢູ່ວິຖີຊີວິດໃນງານດອງຈຸດນັ້ນໆ ເຂົາເຮັດຫຍັງແດ່ ເປົ້າໝາຍຫຼັກໆເລີຍ. ແຕ່ວ່າບາງທ່ານກໍເຈາະຈົງຖາມແຕ່ບ້ານແຕ່ເມືອງແຕ່ແຂວງ ບໍ່ຮູ້ວ່າເພິ່ນຢາກຮູ້ອີ່ຫຍັງບ້ານເມືອງແຂວງນີ້ ເພິ່ນຊິນຳມາຫຼືແນວໃດບໍ່ຮູ້ຄືກັນພີ່ນ້ອງເນາະ. ແຕ່ວ່າສາລີກໍເກັບພາບໃຫ້ເຫັນບັນຍາກາດ ບ້ານໃດກໍຄືກັນ ຫຼືວ່າບ້ານໃດກໍຕ້ອງພິຈາລະນາເອົາເອງພີ່ນ້ອງ ເນື່ອງຈາກວ່າບ້ານໃດກໍບໍ່ສຳຄັນ ສຳຄັນທີ່ວ່າໃນຈຸດນັ້ນໆທີ່ສາລີຖ່າຍແຕ່ລະຄລິບນັ້ນ ມັນມີຂໍ້ແຕກຕ່າງຈຸດໃດ ແລ້ວກໍມີຄວາມແປກແບບໃດ ແລ້ວກໍແຕກຕ່າງຈາກຄລິບເກົ່າແບບໃດ ແລ້ວກໍຄົນຊົນເຜົ່າອີ່ຫຍັງແດ່ທີ່ສາລີຖ່າຍທຳ ຫ່າງຈາກຄວາມຈະເລີນແບບໃດ ນັ້ນຄືຂໍ້ຫຼັກໆ ແລະ ຈຸດສຳຄັນຂອງເນື້ອຫາຂອງວິດີໂອພີ່ນ້ອງເນາະ. ນີ້ແຫຼະ ອັນນີ້ເປັນບ້ານໜຶ່ງອີກ ບ້ານນ້ອຍ ນີ້ເດ້. ໂອ້ ນີ້ຫຼັງນີ້ກໍສາລີເຄີຍມາເປີດຕູ້ນະ ສຳລັບຊ່ວງປີນັ້ນພີ່ນ້ອງເນາະ. ນີ້ ສວຍງາມ ສວຍງາມ ບັນຍາກາດໃນຕອນເຊົ້າໆ 7 ໂມງ. ໂອ້ ອ້ອມຮອບດ້ວຍທຳມະຊາດ ໜ້າຈະ 100 ກວ່າຫຼັງຄາເຮືອນນະ ສຳລັບໝູ່ບ້ານແຫ່ງນີ້. ພີ່ນ້ອງ ໜ້າຈະ 100 ກວ່າຫຼັງຄາເຮືອນພຸ້ນແຫຼະ. ນີ້ເດ້ ປາ ສາລີອອກຈາກງານແຕ່ງແລ້ວມາຊົມໃນຈຸດນີ້ໃນຕອນເຊົ້າພີ່ນ້ອງ. ມື້ນີ້ຢູ່ບ້ານສາລີກໍມີງານແຕ່ງຄືກັນນະພີ່ນ້ອງນະ. ໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ ຢູ່ບ້ານນີ້ກໍມີງານແຕ່ງ ສາລີຄາວຽກໄປເປີດຕູ້ ກໍເລີຍປະເລີຍງານຢູ່ບ້ານຢູ່ເຮືອນ. ຖ້າວ່າຢູ່ພຸ້ນນີ້ກໍຖ່າຍທຳໄດ້ ເພາະວ່າຢູ່ພຸ້ນນີ້ມີວົງຂອງສາວນ້ອຍແກ້ວໄຊ ຂອງອ້າຍລີ ອາຈານລີເພິ່ນ ທີ່ເພິ່ນຈົ່ງໜວດຍາວໆນັ້ນແຫຼະ. ສາລີກໍເຄີຍຖ່າຍທຳຄລິບໃນວົງເພິ່ນຢູ່ພີ່ນ້ອງນະ. ເອົາ ໃຫ້ພີ່ນ້ອງເຂົ້າໃຈນຳກັນ ນີ້ຄືບັນຍາກາດທີ່ບ້ານ ແລະ ບ້ານຂອງອັນຫ້ວຍຈັງ ເກັບພາບສ່ວນນີ້ພີ່ນ້ອງເນາະ. ໄວ້ເຈີກັນໃນຈຸດເຮືອນເຈົ້າພາບຝ່າຍຍິງອີກຄັ້ງໜຶ່ງບາດນີ້. ເຈົ້າສາວລົງມາແລ້ວ ກະເສຍຕາພາຈາກຄືກັນພີ່ນ້ອງເອີຍ ເພາະວ່າຍັງຊິໄປຕໍ່ທາງບ້ານທາງເອງຢູ່ແລ້ວເນາະ. ເຈົ້າສາວລົງມາແລ້ວ ຊິສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງ ຂັ້ນຕອນໃນຈຸດນີ້. ໄປແລ້ວ. ທັງສອງບ້ານ ຫຼືວ່າທັງຜູ້ໃຫຍ່ໃຈດີວ່າຊັ້ນ ເພາະວ່າທາງອີກຕາກໍສົມວ່າຍັງຊິໄປຕໍ່ທາງບ້ານ. ເອົາ ເອົາຂຶ້ນຕູ້ຕອນນີ້ ຂັ້ນຕອນເມື່ອມ້າງເຄື່ອງສຽງແລ້ວກໍຄືນີ້ແຫຼະ ຖອນອອກໝົດແລ້ວເມື່ອ ມາເບິ່ງຝັ່ງ Power Amp ເຈົ້າສາວກັບເຈົ້າບ່າວນະເມື່ອແລ້ວເດີພີ່ນ້ອງນະ ມີແຕ່ຂັ້ນຕອນເລີກບັດນີ້ ແຂກຄົນໃນຈຸດນີ້ນະໝົດແລ້ວ ໝົດເຂົ້າເມືອໝົດແລ້ວ. ນີ້ເດ້ ຝັ່ງ Power Amp ສາລີມ້າງໝົດແລ້ວ ມ້າງອອກໝົດແລ້ວ. ສາຍໄຟຕ່າງໆກໍກູ້ໝົດແລ້ວນີ້ ມີແຕ່ຂັ້ນຕອນເອົາຂຶ້ນລົດ ແລ້ວກໍພາກັນເມືອບັດນີ້. ນີ້ເດ້ ຂັ້ນຕອນນີ້ແຫຼະ ຊ່ວງຖ່າຍຄລິບ ທຸກງານແຕ່ງກໍຕ້ອງດຳເນີນການແບບນີ້ແຫຼະ ຕູ້ເບສກໍຈະເອົາເມືອໝົດ. ນີ້ ພາກັນເອົາຂຶ້ນລົດບັດນີ້. ອ້າວ ບັດນີ້ຊ່ວງຖ່າຍຄລິບໃຫ້ພີ່ນ້ອງໄດ້ເຫັນນຳກັນ. ເອົາ ຊິກູ້ເຄື່ອງສຽງກ່ອນພີ່ນ້ອງ ບັດນີ້ສາລີຊິເກັບພາບເປັນຊ່ວງຖ່າຍຄລິບບັດນີ້. ເອົາຂຶ້ນແອມມາຂຶ້ນຕູ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງ ມີແຕ່ຊິເດີນທາງບັດນີ້. ນີ້ມັດສາຍສະລິງ ມັດສາຍສະລິງ. ໂອ້ ຄັນຕີຈອງ ອອນກຳແອມເບຍ ມັດແລ້ວພີ່ນ້ອງບັດນີ້ ມີແຕ່ຊິເດີນທາງເມືອບັດນີ້. ນີ້ແຫຼະລົດທີມງານ. ເອົາ ສາລີຊິເດີນທາງເມືອພີ່ນ້ອງ ເດີນທາງເມືອກັບກ່ອນບັດນີ້. ນີ້ຄືຂັ້ນຕອນໃນຈຸດນີ້ທີ່ເກີດຂຶ້ນ ງານແຕ່ງງານ ງານກິນດອງ ທາງຄົນລາວ ຫຼືວ່າຄົນລາວເທິງ ຫຼືວ່າຊົນເຜົ່າບຣູ ເຜົ່າມັງກອງ ທີ່ສາລີຖ່າຍທຳໃນຈຸດນີ້ ໃນຊ່ວງນີ້ ລະດູນີ້ ເດືອນ 5 ເຂົ້າເດືອນ 6 ນີ້. ເດີນທາງກັບແລ້ວພີ່ນ້ອງ ບັດນີ້ອອກຈາກງານ ອອກຈາກເຮືອນເຈົ້າພາບຝ່າຍຍິງແລ້ວ ພຸ້ນລະເຮືອນ ບ້ານຫ້ວຍຈັງ ຢ້ຳຕະຫຼອດເລີຍຊ່ວງທ້າຍຄລິບ ກໍຄ້າຍກັບຕົ້ນຄລິບ ຫຼືກາງຄລິບຫັ້ນລະ. ດຽວຊິມີບາງທ່ານຄອມເມັນເຂົ້າມາຖາມບ້ານອີກ. ນີ້ ອອກຈາກບ້ານຫ້ວຍຈັງ ເຂດເມືອງເຊໂປນ ຫ່າງຈາກເມືອງນີ້ໜ້າຈະຢູ່ໃນ 7-8 ນີ້ບໍ່ຮອດນະພີ່ນ້ອງ ປະມານ 6 ກິໂລນີ້ລະ ປະມານນີ້ແຫຼະ. ຈຸດນີ້ ຈາກເມືອງໄປຫາຈຸດນີ້ ຈາກຈຸດນີ້ໄປຫາເມືອງ ເມືອງກໍຄືເມືອງເຊໂປນນັ້ນລະ ບໍລິເວນເຂດເມືອງເຊໂປນ ໝູ່ບ້ານຫ້ວຍຈັງ. ເອົາ ປິດຄລິບບາດນີ້ ອວຍກ້ອງຝັ່ງສາລີນຳ ອ້າຍຄົນໜຶ່ງເພິ່ນກໍເມືອບ້ານພຸ້ນແຫຼະ ສອນຖ່າຍໄປນຳບາດນີ້. ເອົາ ເຈີກັນໃໝ່ຕໍ່ໃນຄລິບບ້ານຂະນີນອີກບາດນີ້. ບ້ານຂະນີນເປັນບ້ານທີ່ບໍ່ມີໄຟຟ້າເດ້ ບ້ານທີ່ສາລີຈະໄປເປີດ ເລີກຈາກງານນີ້ຈະໄປຕໍ່ຢູ່ພຸ້ນອີກບາດນີ້. ກະງານກິນດອງອີກຈຸດໜຶ່ງ ເພິ່ນກໍໃຫ້ເດີນທາງແຕ່ເຊົ້າແລ້ວ ອັນນີ້ຍັງຄາວຽກເປີດຈຸດນີ້ຢູ່ ເຈົ້າສາວເມືອບ້ານ ເຈົ້າບ່າວຈຶ່ງຈະເລີກງານແຕ່ງນະ. ເອົາ ບາດນີ້ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ. ຄລິບຫຼັງກໍຢູ່ທີ່ບ້ານປາຈະຕຽນ ເມືອງນອງນະ.